ໂອ້ ມື້ນີ້ຄືແຈ້ງຄັກແທ້ວະ. ປາໂທ້ ຄືຂົມແບບນີ້. ສະບາຍດີ ສະບາຍດີພີ່ນ້ອງ ບ້ານສະຫວັນ ບ້ານສະຫວັນ. ເຕີລະມົກລະເຮີມຊາ. ປາໂທ້ ໄຟຄັກ. ສະບາຍດີເດີ ບ້ານສະຫວັນເດີ ຍິນດີພະໃດ ຫົກຄົນ. ໄລຍະເວລາຕໍ່ຈາກນີ້ໄປ ທ່ານຈະໄດ້ພົບກັບລາຍການຫັນສາລາຕີ. ອອກອາກາດຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ ໃນລະບົບ FM 100.7 ເມກາເຮີດ. ອອກອາກາດເລີ່ມຕັ້ງແຕ່ເວລາ 20 ໂມງ ຫາ 21 ໂມງ. ດຳເນີນລາຍການໂດຍ ໂຄສົກສຽງຫາວ ບ່າວຄວາຍບລູ ບຸນຊູ ເພັດໂນນໄຊ. ນັບແຕ່ເວລານີ້ເປັນຕົ້ນໄປ ເຊີນຮັບຟັງໄດ້ເລີຍ. ຄົນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ, ຄົນບໍ່ໄປຫາຮຽນ ບໍ່ທັນມີຄວາມຮູ້. ເໝືອນກົບຢູ່ໃນສາງ ທາງທະເລບໍ່ເຄີຍຜ່ານ, ເຫັນແຕ່ນ້ຳສາງນ້ອຍ ວ່າໄກກວ້າງກວ່າທະເລ, ວ່າໄກກວ້າງກວ່າທະເລ ທ່ານເອີຍ. ສຸກສະບາຍດີທ່ານຜູ້ຟັງ ພໍ່ລຸງແມ່ປ້າ ແມ່ຄ້າຊາວຂາຍ ກຳມະກອນແບກຫາມສາມລໍ້ ທີ່ກຳລັງຕິດຕາມຮັບຟັງໃນຂະນະນີ້ເນາະ. ອາຍຸມຊູ ພ້ອມດ້ວຍທີມງານ ຂໍກາບບັນຊວນເຍນະປະໄດ ທີ່ອາຍຸປະເສດເປັນອືຕຸກຕຸກກວຍ ມາພົບມາພໍ້ກັບມິດຮັກແຟນເພງແຟນລາຍການທາງ FM 100.7 ເມກາເຮີດ ແຂວງສະຫວັນນະເຂດ ກະລາຍການຫັນສາລາຕີເນາະ ພີ່ນ້ອງເນາະ. ເຊິ່ງອອກອາກາດເລີ່ມຕັ້ງແຕ່ເວລາ 20 ໂມງ ຫາ 21 ໂມງ ຂອງທຸກມື້ ທຸກມື້ ຕັ້ງແຕ່ວັນຈັນ ແລະ ວັນອັງຄານ ສອງມື້ຕໍ່ທິດເນາະ ພີ່ນ້ອງເນາະ. ອາຍຸມຊູຮັບພາລະໃນສອງມື້ຕໍ່ທິດ ພີ່ນ້ອງເອີຍ. ເອົາ ເຕືອທຳອິດລະມົດທຳອິດ ຊິແນະນຳບອກມື້ບອກຍາມກັນສາກ່ອນ. ມື້ນີ້ເປັນມື້ຂຶ້ນ 2 ຄ່ຳ ພີ່ນ້ອງເອີຍ, ເດືອນ 8 ລາວປີເຖາະ ພ.ສ. 2566 ເນາະ. ເອົາ ຢາກຟັງເພງໃດ ຢາກຟັງລຳໃດ ຢ່າລືມ ມຕິດຕໍ່ພົວພັນຫາເຢຍບຸນຊູໄດ້ກັບໝາຍເລກໂທລະສັບ 00099424817 ພີ່ນ້ອງເອີຍ ຢາກຟັງເພງໃດ ຢາກຟັງລຳໃດ ຢາກຟັງຜູ້ໃດຮ້ອງ ຢາກຟັງຜູ້ໃດລຳ ກໍສາມາດຕິດຕໍ່ພົວພັນຫາເຢຍບຸນຊູໄດ້ກັບໝາຍເລກໂທລະສັບ 00099424817 ນີ້ແຫຼະພີ່ນ້ອງເອີຍເນາະ. ເອົາເຕີ ທຳອິດລະໂມ ທຳອິດຊິແນະນຳຜູ້ໃຫຍ່ໃຈດີຜູ້ອຸປະຖຳຫຼັກຂອງລາຍການ ນັ້ນກໍຄືອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ ເປັນສະໝຸນໄພທີ່ສະກັດຈາກທຳມະຊາດ ພີ່ນ້ອງເອີຍ. ທ່ານໃດມີບັນຫາເລື່ອງສຸຂະພາບ ເປັນຕົ້ນແມ່ນປວດແຂ້ງປວດຂາ ປວດຫຼັງປວດແອວ ຕາເປັນຮຸ່ງເວັນແຈ້ງ ໜ້າມືດຕາມົວ ເປັນຕາຟາງ ເປັນລິດສະດວງທະວານ ເປັນຫອບເປັນຫືດ ເປັນຕັນ ຊົງຄວາມດັນ ເບົາຫວານ ຫຼາກຫຼາຍພະຍາດ ຫຼາກຫຼາຍໂລກ. ບາງຄູ່ບາງຄົນນັ້ນເຈັບກະດູກ ກະດູກທັບເສັ້ນ ນະ ເຢຍບຸນຊູເອີຍ ປົວຫຼາຍຟ້າຫຼາຍປີກໍບໍ່ຊ່ວງບໍ່ເຊົາ ຢູ່ໃນນີ້ແລ້ວ. ບາງຄູ່ບາງຄົນມຶນຊາໄປຕາມຕີນຕາມມື ໄປໃສມາໃສກໍບໍ່ສະດວກບໍ່ສະບາຍ ເຈັບອອດໆແອດໆເນາະ ພີ່ນ້ອງເນາະ. ກ່ອນຊິລຸກ ກ່ອນຊິຍ່າງ ຕ້ອງດຶງນັ້ນຕ້ອງຈ່ອງນີ້ໃນແຕ່ລະມື້. ມຶນຊາໄປຕາມຕີນຕາມມື ກິນເຂົ້າບໍ່ແຊບ ນອນບໍ່ຫຼັບ ນອນບໍ່ແຊບ ນອນບໍ່ແຈບ ນອນບໍ່ອີ່ມ ຈັ່ງຊີ້ເນາະ. ປົວຫຼາຍຟ້າຫຼາຍປີກໍບໍ່ຊ່ວງບໍ່ເຊົາ ກິນຢາອີ່ຫຍັງກໍບໍ່ຖືກ ກິນຢາອີ່ຫຍັງກໍບໍ່ແມ່ນ. ສະນັ້ນ ຖ້າວ່າເປັນແບບນັ້ນ ຢ່າລືມອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ ແລະ ເຈເຮີບຄອຟຟີ ເປັນກາເຟສຳລັບຄົນທີ່ຮັກສຸຂະພາບ ພີ່ນ້ອງເອີຍ. ຖ້າຫາກທ່ານໃດຢາກໄດ້ສຸຂະພາບທີ່ດີ ຕ້ອງເຈເຮີບຄອຟຟີ. ຜູ້ໃດປ່ວຍເປັນໂລກເບົາຫວານກໍສາມາດດື່ມໄດ້ ດື່ມໄດ້ທຸກມື້ອີກ ພີ່ນ້ອງເອີຍ. ຊ່ວຍຄວບຄຸມທາດນ້ຳຕານຂອງຮ່າງກາຍ ຊ່ວຍບັນເທົາການປວດເມື່ອຍຈັ່ງຊີ້ ຊ່ວຍໃຫ້ນອນຫຼັບສະບາຍ ຊ່ວຍຫຼຸດອາການມຶນຊາໄປຕາມຕີນຕາມມື ຊ່ວຍຂັບຖ່າຍໃຫ້ດີຂຶ້ນ ແກ້ປວດຫົວໄມເກນ. ສາມາດຊື້ໄດ້ຕາມຕົວແທນຈຳໜ່າຍຂອງຮ້ານສະບາຍດີຊັອບແຕ່ລະສາຂາໃກ້ບ້ານທ່ານ ຫຼືວ່າໄປຊື້ເອງຢູ່ບໍລິສັດກິດຮຸ່ງເຮືອງ ສາມແຍກກຸລຸງກົງກະໄດ້ ພີ່ນ້ອງເອີຍ. ກະໄປບໍ່ຮອດຈອດບໍ່ຖືກ ສາມາດໂທຫາເພິ່ນໄດ້ກັບໝາຍເລກໂທລະສັບ 00099441964 99853888 ເນາະ. ຮັລໂຫຼ ສະບາຍດີ. ຮັລໂຫຼ ເຈົ້າ ສະບາຍດີ. ເຈົ້າ. ຂໍຟັງເພງແດ່. ເອົາເພງອີ່ຫຍັງນໍ? ຄອຍສາຍແໜ້ນ. ຄອຍສາຍແໜ້ນ ຄອຍສາຍແໜ້ນກັນຫຼາຍຄົນແທ້ໆ ເອົາຂອງຜູ້ໃດ? ຈັກເນາະ ໄປເບິ່ງລາຍມືເພິ່ນກໍວ່າຄອຍສາຍແໜ້ນ. ຈ້າ ເຈົ້າ. ໂອ້ຍ ເປັນຕາສົງສານແທ້ເນາະ. ຝາກໄປເທົ່າໃດນໍ ເພງນີ້? ຝາກໄປທາງໃດເດ? ຝາກລົງແຖວດົງທ່າດົງໃນນີ້ແຫຼະ. ດົງທ່າ ດົງຫຍັງເກາະ ດົງທ່າດົງໃນ. ໂດຍ ຈ້າ ອຸທຸມພອນນີ້ລະ. ອຸທຸມພອນເນາະ. ໂດຍ. ເຈົ້າ ເຈົ້າ ຈາກບ່າວຫຍັງນໍ? ຈາກບ່າວວາດເດີ. ບ່າວວາດເນາະ. ເຈົ້າ ເຈົ້າ ຂອບໃຈເດີ. ເປີດໃຫ້ໄດ້ເດີ. ເຈົ້າ ເຈົ້າ ແນ່ ສົງໄສເງິນໝົດ. ເອົາ ບັດນີ້ມາອ່ານທາງຄອມເມັນກັນສາກ່ອນເນາະ. ອັນອີ່ຫຍັງບັນຊວນ ຈາກຫົວໜ້າດາວເຮືອງເພິ່ນຖາມວ່າ ອີ່ຫຍັງບັນຊວນ ແປວ່າສະບາຍດີນີ້ແລ້ວເນາະ. ເອົາ ຜູ້ໃດຢາກຮູ້ ຖ້າມີຄຳໃດຂ້ອງຄາກະຖາມ ສາມາດຖາມໄດ້ ສຳລັບພາສາບຣູຊັ້ນດອກວ່າ. ສະບາຍດີ ອັນສາວຟ້າທະວີພອນເນາະ ເພິ່ນວ່າສະບາຍດີຕອນເຊົ້າ ເນາະ ມີສະບາຍດີຕອນເຊົ້າອີກ ມັນຄ່ຳແລ້ວ ມັນມືດແລ້ວດຽວນີ້. ເອົາ ບັດນີ້ມາປ່ຽນບັນຍາກາດ ມາຟັງເພງ ມາຟັງລຳກັນສາກ່ອນ. ຄອຍສາຍແໜ້ນ ຫາກ່ອນເດີພີ່ນ້ອງເອີຍ ເນາະ ຊິຄົ້ນລອງເບິ່ງ. ຄອຍສາຍແໜ້ນກັນຫຼາຍແທ້ໆ ຈັກຜູ້ໃດຜູ້ຢາ ມີຜູ້ໃດແດ່ຢາກຂໍ ຂໍກັນເຂົ້າມາໄດ້ຊ່ວງນີ້. ຍ ສາຍແໜ້ນ ຢ່າຟ້າວວ່າກັນແດ່ດູພີ່ນ້ອງເອີຍ ຄົ້ນຫາເພງກ່ອນ. ເອົ້າ ບ່າວຫວດ ບ່າວຫວດ ເພັດສະບູນແສງ ຂຶ້ນຮ້ານຂຶ້ນເວທີ. ສະບາຍດີເດີທຸກຄົນ. ສະບາຍດີອາຈານໄພວັນ. ຂະໜາດວ່ານົກມັນກະຍັງມີຄູ່ ແຕ່ອ້າຍບອກຮູ້ວ່າຄູ່ ສະບາຍດີ ໂອ້ ສະບາຍດີອາຈານບຸນທະວີ ຜູ້ແຕ່ງເພງອະໄພສູ່ຢ່າງ ທີ່ກຳລັງດັງໃນປັດຈຸບັນນີ້. ແຕ່ວ່າຫາກອ້າຍຍັງຮັກຜູ້ນ້ອງບໍ່ມີ ສະບາຍດີອານັນດາ ໄປເບິ່ງລາຍມື ເຈົ້າຂອງຜົນງານເພງ ໝາກເລັບແມວ. ອ້າຍຄອຍຈົນວ່າຊິເຖົ້າ ຍັງບໍ່ເຫັນເຂົ້າມາເລີຍສາຍແໜ້ນ ອິນພົມໄດ້ຟັງ ຂໍລຳຕັງຫວາຍຂອງໂຄສົກເອງເດີ ໄດ້ ໄດ້ເອື້ອຍ ສະບາຍດີເອື້ອຍງາມຕາ ເຈົ້າຂອງຜົນງານລຳ ສາວຜູ້ໄທຫອນຄຳ. ສະບາຍດີ ມາເດີກິນແກງເຫັດລະໂງກ ໂອ້ຍ ເປັນຕາຢາກແທ້ອາຈານ. ຂອງມັກແຫຼະ ດົນແລ້ວບໍ່ໄດ້ກິນ. ເຫັນຜູ້ອື່ນແລ້ວນ້ຳຕາໄຫຼ ບໍ່ຮູ້ມື້ໃດຊິໄດ້ແຕ່ງງານ ເຖົ້າຈົນຂຶ້ນຄານ ຍັງຫາຄູ່ນອນບໍ່ໄດ້ ວອນສາວສ່ຳນ້ອຍສ່ຳໃຫຍ່ ໄດ້ໂປດ ເມດຕາກະລຸນ ຮັກອ້າຍແດ່ລະ ຮັກອ້າຍແດ່ລະ ຂໍໃຫ້ເອົາບຸນ ຊາດນີ້ຊິບໍ່ລືມບຸນຄຸນ ຊິຮັກເອື້ອອຸ່ນ ຈົນຮອດມື້ຕາຍ. ສະບາຍດີແກ້ວວຽງຄອນ. ຂໍເພງສາວພອນແດ່ ເພງແບບໃດ ເພງສາວພອນ? ວອນສາວເຫັນໃຈ ສາວຄືນໃໝ່ ຫຼືວ່າແມ່ຮ້າງ ອ້າຍນີ້ຫົວໃຈຍັງວ່າງ ໂປດນາງຈົ່ງຄິດເຫັນໃຈ ຄົນໃກ້ຊິເຖົ້າ ຢາກມີຄົນເວົ້າ ຄົນເຝົ້າເອົາໃຈ ເຫັນຜູ້ອື່ນແລ້ວນ້ຳຕາໄຫຼ ບໍ່ຮູ້ມື້ໃດຊິໄດ້ແຕ່ງງານ ເຖົ້າຈົນຂຶ້ນຄານ ຍັງຫາຄູ່ນອນບໍ່ໄດ້ ວອນສາວສ່ຳນ້ອຍສ່ຳໃຫຍ່ ໄດ້ໂປດເມດຕາກະລຸນ ຮັກອ້າຍແດ່ລະ ເຈົ້າ ຈົບກັນໄປອີກມວຍພະນຳເພງທີ່ຝາກຕ້ອນ ໂອນເພງຜົວສະຫງັດ ແຕ່ລະໝ່ອງແຕ່ລະບ່ອນ ແຕ່ລະໝ່ອງແຕ່ລະແຈ ກັບຜົນງານເພງ ຄອຍສາຍແໜ້ນ ເພິ່ນວ່າ ຖ້າຈົນເມື່ອຍຖ້າ ສາຍແໜ້ນຈັກຢູ່ໃສເນາະ ເມື່ອຍແຕ່ຖ້າ. ເຊິ່ງເປັນພະນຳເພງຂອງບ່າວຫວດ ເພັດສະບູນແສງ ເນາະພີ່ນ້ອງເນາະ ເອົາມາຝາກມາຕ້ອນ ອົງພິມຜົວສະຫງັດ ແຕ່ລະໝ່ອງແຕ່ລະບ່ອນ ແຕ່ລະໝ່ອງແຕ່ລະແຈ ຈັດຕາມຄຳຮ້ອງ ຕາມຄຳຂໍຂອງບ່າວຫວາດ ພຸ້ນລະ ທາງບ້ານດົງທ່າ ທາງເມືອງອຸທຸມພອນ ທາງນັ້ນ. ເພິ່ນວ່າຟັງຄູ່ມື້ ຄູ່ມື້ໄດ້ ຢ່າຍິ້ມສູ້ເອີຍ ທາງນີ້ກໍໄດ້ ຮອດໂມງຮອດຍາມ ຮອດເວລາ ເວລາກະຫັນຄື້ນວິທະຍຸມາໂລດເນາະ. ນອກຈາກນັ້ນກໍໄປຢ້ຽມຢາມຖາມຂ່າວທັງຄົນບໍ່ມີຊື່ ຈັກມື້ໃດຊິໄດ້ຊື່ນຳບ້ານນຳເມືອງເພິ່ນ ບ່າວແຈັກກີ້ ໄປຕັ້ງຊື່ໃຫ້ເພິ່ນແດ່ເນາະ. ຝາກລົງທຸກໝ່ອງທຸກບ່ອນ ເປັນຕົ້ນແມ່ນມີນັກແຟນເພງແຟນລາຍການທັງບ້ານສົມປອຍ ພີ່ນ້ອງເອີຍ ບ້ານສົມປອຍ ທາງຜັກຂາທາງນີ້ ເປັນຕົ້ນແມ່ນບ່າວສີນ້ອຍ ທາງບ້ານສົມປອຍ ທາງນີ້ກໍຟັງຄູ່ມື້ຄູ່ມື້ຄືກັນ ແລະ ກ່ຽວມາທາງບ້ານຫົງເມືອງເໜືອ ທາງນີ້ກໍຄືກັນ ຟັງຄູ່ມື້ຄູ່ມື້ຄືກັນ ແລ້ວກໍຝາກຢ້ຽມຢາມຖາມຂ່າວທາງອາຈານແສງເພັດແດ່ເດີ ພຸ້ນແຫຼະ ທາງເມືອງຊົນນະບູລີທາງນັ້ນ ເພິ່ນວ່າທາງນີ້ກໍຟັງຄູ່ມື້ຄູ່ມື້ໄດ້ ຢ່າຍິ້ມສູ້ເອີຍ ວ່າແຕ່ຮອດໂມງຮອດຍາມ ວ່າແຕ່ຮອດເວລາ ເວລາ ກໍຫັນຄື້ນວິທະຍຸມາໂລດເນາະ. ນອກຈາກນັ້ນກໍໄປທາງພຸ້ນລະ ເມືອງໄຊບູລີ ແລະກໍຫຍັບໂຄ້ງໄປທາງເມືອງພີນ ຫຼືວ່າທາງເມືອງຊົນນະບູລີກໍເຊັ່ນກັນ ທາງຍາອ້າຍ ອາຈານລຳມອນ ຜອ ຕຳລີ ທາງນັ້ນ ກໍຟັງຄູ່ມື້ຄູ່ມື້ຄືກັນໄດ໋ ທາງນັ້ນກໍໄດ້ ແຕ່ມື້ນີ້ກໍຊິງຽບໆ ບໍ່ຮູ້ວ່າເປັນອີ່ສັງເນາະ. ນອກຈາກນັ້ນກໍໄປຢ້ຽມຢາມຖາມຂ່າວພີ່ນ້ອງທາງມີນັກແຟນເພງແຟນລາຍການທາງບ້ານຜັກເຮງ ນັ້ນກໍຄືອີ່ແມ່ຜູ້ຄົງທາງນັ້ນ. ເອົາ ມາໝານກັບສາຍທີສອງກັນສາກ່ອນ. ຮັລໂຫຼ ສະບາຍດີ. ຂໍອະນຸຍາດມອນວິທະຍຸລົງແດ່ເດີຈັກໜ່ອຍ ມັນສະທ້ອນຄືນ. ເອົາ ເພງແຖວເດ ແຟນຕຳຫຼວດ. ເຈົ້າ ເຈົ້າ ຝາກເດີນໄປເລີຍເນາະ. ເຈົ້າ ເຈົ້າ ຈາກຜູ້ໃດເນາະ? ຮະ? ບ່າວວະ ບ່າວວະ ຈຸດສຸມລຳທວາຍເນາະ. ເຈົ້າ ເຈົ້າ ຂອບໃຈເດີ. ເປັນຈັ່ງໃດທາງນັ້ນ ໄດ້ດຳນາດຳໄຮ່ດຳນາແລ້ວບໍ່? ຍັງ ກຳລັງຫວ່ານກ້າ. ໂອ້ ເຈົ້າ ເຈົ້າ ຝົນຕົກຢູ່ບໍ່ຢູ່ບ້ານເຮົາ? ຕົກຢູ່. ເຈົ້າ ເຈົ້າ ເອົາ ຂອບໃຈເດີ. ເຈົ້າ ມີນັກແຟນເພງແຟນລາຍການ ພີ່ນ້ອງທາງຈຸດສຸມລຳທວາຍທາງນັ້ນ ທາງເມືອງຊົນນະບູລີ ເພິ່ນວ່າຟັງຄູ່ມື້ຄືກັນເດີ ທາງນີ້ເດີ. ສະບາຍດີ ເພິ່ນວ່າສະຫງັດເພງແດ່ເດີ ອາຍີບຸນຊູເອີຍ ປະບໍ່ໄດ້ຍ້ອນເມຍດີ ແມ່ນຄວາມເພິ່ນ ປະເຮັດອີ່ສັງ? ເອົາແລ້ວ ຊິປະ ພັດວ່າຊິປະເນາະ ປະເຮັດອີ່ສັງ? ເມຍຈົບ ເມຍງາມ ເມຍດີ ເມຍມູນ ໃຜຊິປະໄດ້ເນາະ ເນາະ. ເອົາ ນອກຈາກນັ້ນກະໄປຢ້ຽມຢາມຖາມຂ່າວ ມີນັກແຟນເພງແຟນລາຍການແຕ່ລະໝ່ອງແຕ່ລະບ່ອນແລ້ວ ກະຜູ້ໃດຢາກຟັງເພງໃດ ຢາກຟັງລຳໃດ ກະໂທກັນເຂົ້າມາໄດ້ໃນຊ່ວງນີ້. ຢາກຟັງເພງໃດ ຢາກຟັງລຳໃດ ກະໂທຫາກັບໝາຍເລກໂທລະສັບ 02099424817 ເນາະ. ເປັນຈັ່ງໃດທາງມີນັກແຟນເພງແຟນລາຍການທາງສະມາຄົມຕາບອດທາງນັ້ນ ສະມາຄົມພິການຕາ ເວົ້າຂໍອະໄພເນາະ ສະມາຄົມພິການຕາທາງໂຮງໝໍເມືອງທາງນັ້ນ ກະມື້ນີ້ສີງຽບໆ ແຕ່ລະມື້ຫັ້ນ ໄດ້ຍິນສຽງດິນສາຍຊຸມເພິ່ນໂລດ. ເອົາ ຂອບອົກຂອບໃຈທີ່ຢູ່ຄຽງຂ້າງກັນຕະຫຼອດມາ. ເອົາ ບາດນີ້ມາປ່ຽນບັນຍາກາດ ມາຟັງເພງ ມາຟັງລຳກັນສາກ່ອນເນາະ. ເອົາລຳຕັງຫວາຍກັນສາກ່ອນ ຈັດຕາມຄຳຮ້ອງ ຈັດຕາມຄຳຂໍຂອງຍາເອື້ອຍງາມຕາເພິ່ນ ເຈົ້າຂອງຜົນງານລຳ ສາວຜູ້ໄທຫອນຄຳ ພີ່ນ້ອງເອີຍ. ເພິ່ນວ່າຂໍແດ່ເດີ ລຳຕັງຫວາຍຂອງໂຄສົກເອງຫັ້ນແຫຼ້ວເນາະ. ເອົາຢາບຳລຸງໃຫ້ເພິ່ນກ່ອນ ຢາບຳລຸງ ເຫັນຢູ່ບໍ່ບາດນີ້? ລຳຕັງຫວາຍກໍບໍ່ຄືບ້ານບໍ່ຄືເມືອງ ຢາບຳລຸງວ່າຊັ້ນ. ເອົາ ເຊີນລົວໆ. ສະບາຍດີເດີ. ສະບາຍດີ. ຜູ້ໃດຍັງຢູ່ ຢ່າລືມຄອມເມັນຫຼິ້ນນຳແດ່ເດີ ພີ່ນ້ອງເອີຍ. ຢາກຟັງເພງໃດ ຢາກຟັງລຳໃດ ຂໍກັນເຂົ້າມາໄດ້ ຊິຈັດຕາມລຳດັບ ຕາມລຳດັບເນາະ. ສະບາຍດີ ບ້ານສວນລຳພອນ ແມ່ນບໍ່? ເຈົ້າ ຈົບກັນໄປອີກ ມວຍພະນັນລຳທີ່ຟ້າຕອນ ໂອມພິນພົວສະຫງັດ ແຕ່ລະໝ່ອງແຕ່ລະບ່ອນ ແຕ່ລະໝ່ອງແຕ່ລະແຈ ກັບຜົນງານລຳ ຢາບຳລຸງ ຂອງອ້າຍບຸນຊູ ໝູ່ກະຕານຕີແວບໆ ແວບໆ ເນີຍ. ເອົາ ຝາຍະນະພະໃດທີ່ສະຫງັດລາຍການ ຍືມສຸດໃນຕອນສະໜວນໃຫ້ເດີ ສະໝາຍໃຫ້ເອີຍ. ຝາຍະນະພະໃດ ທຸກໝ່ອງທຸກບ່ອນ ທຸກໝ່ອງທຸກແຈ ໃນຕອນນີ້. ເອົາ ບາດນີ້ຍັງຢູ່ກັບອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບເນາະ. ຖ້າຫາກທ່ານໃດມີບັນຫາເລື່ອງສຸຂະພາບ ເປັນຕົ້ນແມ່ນປວດແຂ້ງປວດຂາ ປວດຫຼັງປວດແອວ ຕາເວັນຮຸ່ງເວັນແຈ້ງ ໜ້າມືດຕາມົວ ເປັນຕາຟາງ ເປັນລິດສະດວງທະວານ ເປັນຫອບເປັນຫືດ ເປັນຕັນຊົງ ຄວາມດັນເບົາຫວານເນາະ. ນອກຈາກນັ້ນກະມຶນຊາໄປຕາມຕີນຕາມມື ຄືຍືມຊູເວົ້າໃນຄູ່ມື້ຄູ່ມື້ ຄືເວົ້າໃນຕົ້ນລາຍການຫັ້ນແຫຼ້ວເນາະ. ບາດນີ້ມາເວົ້າຄືນ ຢ້ານມີນັກແຟນເພງແຟນລາຍການລືມຊັ້ນດອກວ່າ ຄັນຂອງກິນມັນບໍ່ກິນກະເນົ່າ ພີ່ນ້ອງເອີຍ ຂອງເກົ່າບໍ່ເລົ່າມັນກະລືມ. ສະນັ້ນ ຄິດເຫັນອັນນີ້ເພິ່ນຊູນີ້ ຂີ້ລືມໄວໆ ເວົ້າອີ່ຫຍັງກະລືມໄປແລ້ວ. ສະນັ້ນຕ້ອງຢ້ຳຄືນຄູ່ມື້ຄູ່ມື້ເນາະ ພີ່ນ້ອງເນາະ. ຜູ້ໃດມີບັນຫາເລື່ອງສຸຂະພາບ ເປັນຕົ້ນແມ່ນເປັນໂລກກະເພາະບໍ່ ປົວຫຼາຍຟ້າຫຼາຍປີກະບໍ່ຊ່ວງບໍ່ເຊົາ ກິນຢາຫຍັງກະບໍ່ຖືກ ກິນຢາຫຍັງກະບໍ່ແມ່ນ ກະຢ່າລືມອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ. ເພາະວ່າສະໝຸນໄພເຈເຮີບເປັນສະໝຸນໄພທີ່ສະກັດຈາກທຳມະຊາດ ພີ່ນ້ອງເອີຍ ເປັນຕົ້ນແມ່ນບັດເຂົາທອງບໍ ເບຕາກລູແຄນ ເຫັດລິນຈື ຫຼືວ່າເຕຍກຶງ ສະແລວ ລະມໍ ຊາຂຽວ ກຶງເກລັງ ໂສມ ໂຄອິນໄຊ Q10 ແລະອື່ນໆອີກຫຼາຍກວ່າ 10 ຊະນິດ ເອົາມາຮວມໆໄວ້ໃນເມັດແຄບຊູນຂອງອາຫານເສີມ ເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ. ບາງຄູ່ບາງຄົນວ່າ ອີ່ຫຍັງຄືບັດເຂົາທອງ ຍືມຊູ ມີນັກແຟນເພງແຟນລາຍການໃໝ່ຊະດອກວ່າ ຜູ້ເກົ່າອາດຊິຮູ້ແລ້ວວ່າອີ່ຫຍັງຄືບັດເຂົາທອງ ກະຄືຜັກເຂົາທອງ ເບຕາກລູແຄນ ເຕຍກຶງ ກະຄືເຫັດລິນຈືຫັ້ນແຫຼ້ວເນາະ. ໝາກຂາມປ້ອມກະຄືສະແລວ ແລະກະໝາກສົມມໍ ພາສາບຣູແປວ່າລະມໍ ພີ່ນ້ອງເອີຍ ຊາຂຽວ ໝາກເລັ່ນ ນອກຈາກນັ້ນກະຫຼາຍກວ່າ 10 ຊະນິດ ເອົາມາຮວມໆໄວ້ໃນເມັດແຄບຊູນຂອງອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ. ແຕ່ມີການຢ້ຳກ່ອນ ພີ່ນ້ອງເອີຍ ກ່ອນຊິຊື້ ກ່ອນຊິຮັບປະທານ ກະໃຫ້ມີນັກແຟນເພງແຟນລາຍການສັງເກດເບິ່ງດີໆ ສັງເກດເບິ່ງຄັກໆ ກ່ອນຊິຊື້ ກ່ອນຊິຮັບປະທານ ເພາະວ່າຂອງແທ້ຈະເປັນກ່ອງສີຂາວແດ່ ປະສົມສີຂຽວ ພີ່ນ້ອງເອີຍ ຕ້ອງຊື້ປ້ຳນູນເປັນສີທອງເນາະ ມີໂລໂກ້ກິດຮຸ່ງເຮືອງຕິດໜ້າກ່ອງ. ນອກຈາກນັ້ນກະບັນຈຸຢູ່ຫ້າແຜງ ແຜງຈະເປັນແຜງສີຂຽວ ຫຼັງສີຂຽວ ບັນຈຸທາງໃນມີ 10 ເມັດ ຫຼືວ່າ 10 ແຄບຊູນ ພີ່ນ້ອງເອີຍເນາະ. ນອກຈາກນັ້ນ ສັງເກດອີກຄັ້ງກໍຄືຂອງແທ້ບໍ່ມີການເລາະເລ່ຂາຍຕາມໝູ່ບ້ານ ພີ່ນ້ອງເອີຍ ຂາຍສະເພາະໃນຕົວແທນຈຳໜ່າຍເທົ່ານັ້ນ. ຖ້າວ່າເຫັນໄປເລາະເລ່ຂາຍຕາມໝູ່ບ້ານ ໂຄສະນາຈັ່ງຊັ້ນຈັ່ງຊີ້ ບໍ່ຕ້ອງເຊື່ອ. ຂອງແທ້ບໍ່ມີການເລາະເລ່ຂາຍ ຂາຍສະເພາະຕາມຕົວແທນຈຳໜ່າຍທີ່ບໍລິສັດວາງໄວ້ເທົ່ານັ້ນເນາະ. ແລະທີ່ສຳຄັນ ຂອງແທ້ບໍ່ມີຊະນິດນ້ຳ ມີແຕ່ຊະນິດເມັດ ຫຼືວ່າຊະນິດແຄບຊູນນີ້ແຫຼ້ວ. ນອກຈາກນັ້ນ ເພື່ອຄວາມໝັ້ນໃຈວ່າຈະເປັນຂອງແທ້ຫຼືບໍ່ ໃຫ້ໂທຫາບໍລິສັດເພິ່ນກ່ອນກະໄດ້ ຫຼືໂທຫາຍິມບຸນຊູ ຜູ້ເວົ້າແວບໆໃນແຕ່ລະມື້ນີ້ກະໄດ້ ກັບໝາຍເລກໂທລະສັບ 02099424817. ຜູ້ໃດອີກ ຜູ້ໃດຢາກເປັນຕົວແທນຈຳໜ່າຍ ກໍສາມາດຕິດຕໍ່ພົວພັນຫາຍິມບຸນຊູໄດ້ ກັບໝາຍເລກຄືເກົ່າຄືເດີມນີ້ແລ້ວ ຫຼືຕິດຕໍ່ຫາບໍລິສັດເພິ່ນກະໄດ້ ພີ່ນ້ອງເອີຍ ກັບໝາຍເລກໂທລະສັບ 02099853888 ນະພີ່ນ້ອງເນາະ. ເອົາ ບາດນີ້ມາປ່ຽນບັນຍາກາດ ມາຟັງເພງ ມາຟັງລຳ ຢ່າເວົ້າຫຼາຍ ຍິມບຸນຊູ ຈັກໜ້ອຍຊິບໍ່ໄດ້ຟັງເພງຟັງລຳນຳບ້ານນຳເມືອງເພິ່ນ. ມື້ນີ້ບໍ່ແມ່ນວັນສິນໄດ໋ ຊິເວົ້າຫຼາຍເນາະ. ເອົາ ຜົນງານເພງ ແຟນຕຳຫຼວດ ຈັດຕາມຄຳຮ້ອງ ຈັດຕາມຄຳຂໍ. ໄປບໍ່ເນື້ອເຢັນ ໄປບໍ່ ໄປເປັນແຟນຂອງຕຳຫຼວດ ເຖິງບໍ່ລວຍໄດ້ໂອ້ອວດ ແຕ່ບ່າວຕຳຫຼວດມີຄວາມຈິງໃຈ ຍາມມີບັນຫາ ຕຳຫຼວດອາສາຄອຍຄຸ້ມໄພ ຮັບຮອງນ້ອງຕ້ອງພູມໃຈ ທີ່ນ້ອງໄດ້ໄປເປັນແຟນຕຳຫຼວດ ໜ້າທີ່ວຽກງານ ເປັນເລື່ອງທາງການເພິ່ນມອບໝາຍ ແຕ່ວ່າເລື່ອງຫົວໃຈ ອ້າຍນີ້ຢາກໃຫ້ນ້ອງເປັນຄົນ ປະຊາສຸຂີ ສະບາຍດີເດີ ຜູ້ໃດເຂົ້າມາໃໝ່ ບັນຊວນເຍນະ ຜູ້ໃດ ດູແລຕຳຫຼວດແດ່ໄດ້ບໍ່ນາ ປົກປ້ອງປະຊາ ບໍ່ເຄີຍນ້ອຍໜ້າຜູ້ໃດ ຢາກມີຄົນປົກປ້ອງໃຈ ເມື່ອຍາມເຈັບໄຂ້ ມີຄົນຮັກສາ ຍາມ ສະບາຍດີ ມຸກສະຫວັນ ອິນທິພອນ ສິດທິພອນ ໂອ້ ອາຫານນີ້ກໍໄດ້ ກິນເຂົ້າຫຼືຍັງ ຖ້າໄດ້ເນື້ອເຢັນ ນວນນ້ອງໄປເປັນແຟນຂອງຕຳຫຼວດ ຊິຄອຍຮັກສາໃຫ້ເຂັ້ມງວດ ເຖິງນ້ອງຊິມີເລື່ອງຫຍັງ ຖ້າເລື່ອງວຽກງານ ໜ້າທີ່ເຈົ້ານາຍອອກຄຳສັ່ງ ສ່ວນນ້ອງຢູ່ເບື້ອງຫຼັງ ໃຫ້ອອກຄຳສັ່ງ ດູແລຫົວໃຈ. ປົກປ້ອງປະຊາ ບໍ່ເຄີຍນ້ອຍໜ້າຜູ້ໃດ ຢາກມີຄົນປົກປ້ອງໃຈ ເມື່ອຍາມເຈັບໄຂ້ ມີຄົນຮັກສາ ຍາມກິນຍາມນອນ ຢາກໃຫ້ມີນ້ອງຄອຍຢຽວຢາ ຍາມປະຈຳການ ໝັ່ນໂທຫາ ແລ້ວຄອຍຖາມວ່າ ກິນເຂົ້າຫຼືຍັງ ຖ້າໄດ້ເນື້ອເຢັນ ນວນນ້ອງໄປເປັນແຟນຂອງຕຳຫຼວດ ຊິຄອຍຮັກສາໃຫ້ເຂັ້ມງວດ ເຖິງນ້ອງຊິມີເລື່ອງຫຍັງ ຖ້າເລື່ອງວຽກງານ ໜ້າທີ່ເຈົ້ານາຍອອກຄຳສັ່ງ ສ່ວນນ້ອງຢູ່ເບື້ອງຫຼັງ ໃຫ້ອອກຄຳສັ່ງ ດູແລຫົວໃຈ. ເຈົ້າ. ຈົບກັນໄປອີກໜຶ່ງຜົນງານເພງທີ່ຝາກຕ້ອນອົມປິ່ນປົວສະຫງັດ ແຕ່ລະໝ່ອງແຕ່ລະບ່ອນ ແຕ່ລະໝ່ອງແຕ່ລະແຈ ກັບຜົນງານເພງແຟນຕຳຫຼວດເນາະພີ່ນ້ອງເນາະ ເຊິ່ງເປັນຜົນງານເພງຂອງຍາອ້າຍ ວຽງອະນຸໄຊ ກິດອ່ອນ ເອົາມາຝາກມາຕ້ອນອົມປິ່ນປົວສະຫງັດ ແຕ່ລະໝ່ອງແຕ່ລະບ່ອນ ແຕ່ລະໝ່ອງແຕ່ລະແຈເນາະ. ເອົາ ຕອນນີ້ມາຢູ່ກັບກາເຟ ເຈເຮີບຄອບຟີ ເປັນກາເຟສຳລັບຄົນທີ່ຮັກສຸຂະພາບພີ່ນ້ອງເອີຍ. ມື້ກ່ອນເຮົາດື່ມກາເຟທົ່ວໄປ ແຕ່ມື້ນີ້ຫັນມາດື່ມກາເຟເພື່ອສຸຂະພາບ. ເຮັດຈັ່ງໃດບໍ່ໃຫ້ດື່ມລ້າໆ ໃຫ້ມີສຸຂະພາບກັບຄືນມາ ກໍຄືກາເຟເຈເຮີບຄອບຟີພີ່ນ້ອງເອີຍ. ເພາະວ່າກາເຟເຈເຮີບຄອບຟີເປັນສູດທີ່ບໍ່ມີນ້ຳຕານ. ບາງຄົນຊິງົງວ່າ ແມ່ນຫຍັງບໍ່ມີນ້ຳຕານ ມັນຊິຫວານບໍ່ ອາຍິມຊູ? ອາຍິມຊູກາຣັນຕີເລີຍວ່າຫວານຄືກັນ ເພາະວ່າເພິ່ນເອົາຫຍ້າຫວານແທນນ້ຳຕານພີ່ນ້ອງເອີຍເນາະ. ບໍ່ມີໄຂມັນ ຫຼືວ່າບໍ່ມີໄຂມັນທຣານຫັ້ນແຫຼະ. ນອກຈາກນັ້ນກໍຄືບໍ່ມີຄໍເລສເຕີຣໍເນາະ. ເພາະວ່າກາເຟນີ້ ກາເຟເຈເຮີບຄອບຟີ ເປັນກາເຟທີ່ສະກັດຈາກທຳມະຊາດ ຄືອາຍິບຸນຊູເວົ້າໃນຄູ່ມື້ຄູ່ມື້. ນອກຈາກນັ້ນກະມີສັບພະຄຸນຊ່ວຍເສີມສ້າງຈຳພວກໄຂຂໍ້ບໍ່ ຊ່ວຍສ້ອມແຊມກະດູກໃຫ້ແຂງແຮງຂຶ້ນຈັ່ງຊີ້. ນອກຈາກນັ້ນກະເຮັດໃຫ້ ຊ່ວຍຄວບຄຸມທາດນ້ຳຕານໃນຮ່າງກາຍ ເຮັດໃຫ້ຢູ່ໃນເກນປົກກະຕິ ພີ່ນ້ອງເອີຍ ບໍ່ຫຼຸດ ແລະ ບໍ່ລືມ. ນອກຈາກນັ້ນກໍຊ່ວຍບັນເທົາອາການປວດເມື່ອຍຂອງຮ່າງກາຍ ຊ່ວຍໃຫ້ຂັບຖ່າຍໃຫ້ດີຂຶ້ນ ໃຫ້ດີປົກກະຕິເນາະ. ນອກຈາກນັ້ນກໍຍັງຊ່ວຍບັນເທົາປວດຫົວໄມເກຣນບໍ່ ແລະກະຊ່ວຍຄວບຄຸມຄວາມສ່ຽງໃນການ ຂໍອະໄພ ຊ່ວຍຫຼຸດຄວາມສ່ຽງຕໍ່ການເກີດຄວາມດັນເລືອດສູງ ເວົ້າກະສັບໜ້າສັບຫຼັງ. ນອກຈາກນັ້ນກໍຊ່ວຍໃຫ້ນອນຫຼັບສະບາຍ. ບາງຄູ່ບາງຄົນຫັ້ນວ່າ ຄັນຂ້ອຍກິນ ຂ້ອຍດື່ມກາເຟນີ້ ຢ້ານນອນບໍ່ຫຼັບ. ບໍ່ເປັນຫຍັງ ອາຍິມຊູວ່າ ດື່ມກາເຟນີ້ກະມັນສາມາດຊ່ວຍໃຫ້ເຮົານອນຫຼັບສະບາຍ. ນອກຈາກນັ້ນກະຊ່ວຍບັນເທົາການພູມແພ້ ແລະກະຄວບຄຸມເບົາຫວານໃຫ້ຢູ່ໃນເກນປົກກະຕິເນາະ. ບໍ່ແມ່ນອາຍິມຊູເວົ້າໄປຊື່ໆໃດ ອາຍິມຊູກະດື່ມຄືກັນ ດື່ມຄູ່ມື້ຄູ່ມື້ ເພາະວ່າການດື່ມກາເຟນີ້ບໍ່ໝາຍຄວາມວ່າເປັນໂລກອັນນັ້ນ ເປັນພະຍາດອັນນີ້ ແຕ່ດື່ມເພື່ອສຸຂະພາບ ເຮັດໃຫ້ສຸຂະພາບທີ່ດີ ແຂງແຮງ. ສະນັ້ນ ອາຍິມຊູຈຶ່ງເລືອກກາເຟເຈເຮີບຄອບຟີ ມັນດີແລ້ວຈຶ່ງນຳມາສະເໜີ ມາສະເໜີໃຫ້ມີນັກແຟນເພງແຟນລາຍການ ມາສະເໜີໃຫ້ພີ່ນ້ອງທາງເຟສບຸກໄລຟ໌ໃນປັດຈຸບັນນີ້ເນາະ ແລະ ສາມາດຊື້ໄດ້ຕາມຕົວແທນຈຳໜ່າຍຂອງຫ້າງຊັບພະດີຊັອບແຕ່ລະສາຂາໃກ້ບ້ານທ່ານ ຫຼືວ່າມາຊື້ ໂທຫາຍິມຊູຜູ້ເວົ້າແວບໆນີ້ກະໄດ້. ຢາກເປັນຕົວແທນຈຳໜ່າຍ ຫຼືວ່າຢາກເອົາໄປຮັບປະທານເອງກະສາມາດຕິດຕໍ່ພົວພັນຫາຍິມຊູໄດ້ກັບໝາຍເລກໂທລະສັບ 020 99424817. ເພາະວ່າເຈເຮີບຄອບຟີມັນຈະເປັນກ່ອງສີ ເຄິ່ງສີນ້ຳຕານ ແລ້ວກະເຄິ່ງສີຂາວ ພີ່ນ້ອງເອີຍ. ບັນຈຸຢູ່ທາງໃນມີຢູ່ 10 ຊອງເນາະ. ເຈເຮີບຄອບຟີມີສ່ວນປະສົມມາຈາກ ຫຼືວ່າມີສ່ວນສະກັດມາຈາກຫຼາຍຢ່າງ ເປັນຕົ້ນແມ່ນສະກັດມາຈາກນ້ຳມັນຄຣີມທຽນ ນ້ຳມັນລຳເຂົ້າບໍ ແລະກະແມັກຊີນຽມບໍ ໂສມເກົາຫຼີ ໝາກພິລາ ຕົ້ນຕະບອງເພັດ ຜັກອີຫຸ່ມ. ນອກຈາກນັ້ນກໍຄືຫຍ້າຫວານ ອັນນີ້ແຫຼະພາໃຫ້ຫວານຄືກັນກັບກາເຟທົ່ວໄປ ແຕ່ຫວານໂຕນີ້ຈະມີຫວານມັນໆເນາະ. ນອກຈາກນັ້ນກໍມີວິຕາມິນບີ ວິຕາມິນບີ 6 ແລະກະອາເຊໂລລາ ສົມແຂກ ໝາກອະງຸ່ນເນາະ ໝາກອະງຸ່ນ ເວົ້າຂໍອະໄພ ແລະກະຈາກແຄວຊຽມ ແປະກ້ວຍ ເກົ້າກີ້ ຈາກຈຽວກຸຫຼານ ແລະກະໝາກເລັ່ນ. ອັນນີ້ກໍຄືສະກັດມາຈາກທຳມະຊາດຫຼາຍໆຢ່າງ. ເອົາ ບັດນີ້ມາປ່ຽນບັນຍາກາດ ມາຟັງເພງ ມາຟັງລຳກັນສາກ່ອນ ກັບຜົນງານເພງ ປະບໍ່ໄດ້ຍ້ອນເມຍດີ ເນາະ. ຢູ່ໃສແລະ ຍາອ້າຍວຽງອະນຸໄຊ ຄິດຮອດ ຄິດອ່ອນ ບໍ່ວ່າຄິດຮອດອີກບາດນີ້ ຂຶ້ນຮ້ານຂຶ້ນເວທີກັນສາກ່ອນ. ເອົາ ເຊີນ ຣັວໆ. ເວລາພັດມາໄຫຼ ພີ່ນ້ອງເອີຍ ບໍ່ຢາກໄກຈາກແມ່ນັກແຟນເພງແຟນລາຍການ ເວລານັ້ນພັດດ່ວນມາ ດ່ວນມາ. ເອົາໄວ້ສ່ຳນີ້ສາກ່ອນເນາະ. ກ່ອນອື່ນກໍຂໍຂອບອົກຂອບໃຈຜູ້ໃຫຍ່ໃຈດີຜູ້ອຸປະຖຳຫຼັກຂອງລາຍການ ນັ້ນກໍຄືອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈັບ. ຖ້າຫາກທ່ານໃດມີບັນຫາເລື່ອງສຸຂະພາບ ເປັນຕົ້ນແມ່ນປວດແຂ້ງປວດຂາ, ປວດຫຼັງປວດແອວ, ຕາເວນຸງເວນແຈ້ງ, ໜ້າມືດຕາມົວ, ເປັນຕາຟາງ, ເປັນລິດສີດວງທະວານ, ເປັນຫອບເປັນຫືດ, ເປັນຕ່ຳສູງຄວາມດັນເບົາຫວານ, ຫຼາກຫຼາຍພະຍາດ ຫຼາກຫຼາຍໂລກ ກໍຢ່າລືມອາຫານເສີມເພື່ອສຸຂະພາບສຸດຍອດສະໝຸນໄພເຈເຮີບ. ແລະ ເຈເຮີບຄອບຟີ ເປັນກາເຟທີ່ສະກັດຈາກທຳມະຊາດ, ເປັນກາເຟທີ່ຊ່ວຍໃຫ້ສຸຂະພາບແຂງແຮງ, ເປັນຕົ້ນແມ່ນຜູ້ໃດເປັນໂລກເບົາຫວານກໍສາມາດດື່ມໄດ້, ຢາກດື່ມກາເຟກໍສາມາດດື່ມໄດ້ ພີ່ນ້ອງເອີຍ. ເພາະວ່າກາເຟນີ້ຊ່ວຍຄວບຄຸມທາດນ້ຳຕານໃນຮ່າງກາຍໃຫ້ຢູ່ໃນເກນປົກກະຕິ, ຊ່ວຍບັນເທົາການປວດເມື່ອຍເນາະ, ຊ່ວຍໃຫ້ນອນຫຼັບສະບາຍ, ຊ່ວຍຫຼຸດການປວດມຶນຊາໄປຕາມຕີນຕາມມື, ຊ່ວຍໃຫ້ຂັບຖ່າຍໃຫ້ດີຂຶ້ນ. ນອກຈາກນັ້ນແກ້ອາການປວດຫົວໄມເກນ. ກາເຟນີ້ເປັນກາເຟທີ່ບໍ່ມີນ້ຳຕານ, ບໍ່ມີໄຂມັນທຣານ, ບໍ່ມີຄໍເລສເຕີຣໍ, ສາມາດຊື້ໄດ້ຕາມຕົວແທນຈຳໜ່າຍຂອງຮ້ານສະຫວັດດີຊັອບແຕ່ລະສາຂາໃກ້ບ້ານທ່ານ ຫຼືວ່າຢາກຊື້ຢູ່ສູນໃຫຍ່ ຢູ່ບໍລິສັດໃຫຍ່ກໍສາມາດໄປຊື້ໄດ້. ໄປບໍ່ຮອດ ຈອດບໍ່ຖືກ ສາມາດໂທຫາເພິ່ນໄດ້ກັບໝາຍເລກໂທລະສັບ 020 99424817. ອັນນີ້ຄືເບີຍິວຊູ ເວົ້າແລ້ວກໍລາຍໄປແລ້ວບັດນີ້ເນາະ. ກັບຮ້ານສະຫວັດດີຊັອບ ສາມແຍກຫຼວງກົງ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ເບີໂທລະສັບ 020 99441964 020 99853888 ເນາະ. ຂໍຂອບອົກຂອບໃຈລູກຄ້າທີ່ຊື້ຮັບປະທານ, ຂໍໃຫ້ຢູ່ດີມີແຮງ, ປາສະຈາກໂລກໄພໄຂ້ເຈັບ. ຂໍຂອບອົກຂອບໃຈແມ່ຮັກແຟນເພງແຟນລາຍການທີ່ຕິດຕາມມາຟັງແຕ່ຕົ້ນຈົນຈົບ. ເພງໃດຕອບບໍ່ທ່ວງບໍ່ທັນ ຂໍໂທດຂໍອະໄພ, ສາຍໃດຮັບບໍ່ທ່ວງບໍ່ທັນກໍຂໍໂທດຂໍອະໄພ. ຕິດໜີ້ໄວ້ມື້ໜ້າມາຈ່າຍໜີ້ຈ່າຍສິນ. ເອົາໄວ້ສ່ຳນີ້ສາກ່ອນ. ອັນຍິມບຸນຊູພ້ອມດ້ວຍທີມງານຂໍກ່າວຄຳວ່າ ບ້ານສວນ ເອົາຜົນງານເພງ ຫຼືວ່າຜົນງານລຳປະໜຸ່ມບໍ່ໄດ້. ຜົນງານລຳນີ້ເບິດຕອນໃດ ອັນຍິມບຸນຊູກັບທີມງານລາໄປກ່ອນໃນຕອນນັ້ນ. ບັດນີ້ອັນຍິມບຸນຊູພ້ອມດ້ວຍທີມງານຂໍກ່າວຄຳວ່າ ບ້ານສວນ. ບາຍ ມື້ອື່ນພໍ້ກັນໃໝ່.